ສະບາຍດີ FC ທຸກຄົນ, ມື້ນີ້ຊິພາມາເລາະເບິ່ງສວນກາເຟ, ສວນກາເຟອາຣາບິກາ ຫຼືເອີ້ນອີກແບບໜຶ່ງ ຄືເອີ້ນວ່າກາເຟກາຕິມໍ ຫຼືກາເຟເຕ້ຍ ພາສາພື້ນບ້ານ. ອັນນີ້ຄືບັນຍາກາດຍາມເຊົ້າເນາະ ຢູ່ທີ່ເມືອງປາກຊ່ອງ. ອາກາດດີຂະໜາດ, ອາກາດໜາວ, ຕອນນີ້ໜາວຫຼາຍ ແຕ່ວ່າຝົນຫາກໍເຊົາຕົກ. ແຕ່ວ່າຝົນກໍຄືວ່າຊິຕົກຕະຫຼອດສຳລັບເມືອງປາກຊ່ອງນີ້ເນາະ. ອັນນີ້ກໍຄືສວນກາເຟເນາະ ທີ່ວ່າປູກຫ່າງກັນ ຂະໜາດການປູກກະແມັດ 50 ຄູນແມັດ 50 ແຕ່ວ່າປູກແບບນີ້ມັນຊິຖີ່ຫຼາຍ ໃບກໍພໍດີຈຸກັນເລີຍ. ອັນນີ້ແໜງມັນຈຸກັນ. ອັນນີ້ກໍຄືສວນກາເຟ, ຊິພາ FC ໄປເລາະເບິ່ງສວນເນາະ. ນີ້ ສວນກາເຟ. ແຕ່ວ່າປັດຈຸບັນນີ້ກໍ ການເກັບຊື້ກາເຟກໍດາວເຮືອງເນາະ ເປັນລາຍໃຫຍ່, ແຕ່ວ່າເພິ່ນຊື້ແລ້ວກໍໂລຕົກຢູ່ 20 ປາຍພັນ, 20 ປາຍພັນກີບ, 22 23 ພັນນີ້ແຫຼະ ປະມານນັ້ນແຫຼະ ທີ່ວ່າເພິ່ນຊື້ໃນປັດຈຸບັນ. ແຕ່ວ່າສຳລັບສວນນີ້ເນາະ ມັນຊິບໍ່ເປັນໝາກຫຼາຍປານໃດ, ຄືວ່າປີກາຍນີ້ເປັນຫຼາຍກວ່ານີ້ ແຕ່ວ່າປີນີ້ບໍ່ເປັນຫຼາຍ. ອັນນີ້ກໍເປັນສວນທີ່ວ່າຕັດຕອນໄດ້ເທື່ອໜຶ່ງແລ້ວ ສຳລັບສວນຕອນນີ້. ພາທຸກຄົນໄປເລາະເບິ່ງ. ເບິ່ງສວນ ສຳລັບສວນຕອນນີ້ກໍໜ້າຈະຕົກຢູ່ປະມານ 5,000 ຕົ້ນເນາະ. ສຳລັບສວນຕອນນີ້ກໍຖືວ່າບໍ່ກວ້າງປານໃດ. ສຳລັບສວນພາກນີ້ເນາະ ກະຈະເປັນສວນທີ່ວ່າປູກໄດ້ກະປະມານປີກັບ 3 ເດືອນ. ສຳລັບສວນຕອນນີ້ ປີກັບ 3 ເດືອນ. ຂະໜາດປູກກະຊິສ່ຳກັນ ແມັດ 50 ຄູນແມັດ 50. ນີ້ ແຕ່ວ່າປີໜ້າໜ້າຈະໄດ້ ໜ້າຈະໂທມ ປີນີ້ລະກຳລັງຫາກະເປັນໝາກໜ້ອຍດຽວ ເຂົາເອີ້ນວ່າມາເຢືອນ. ນີ້ສວນ ອັນນີ້ຄືສຳລັບຊາວເມືອງປາກຊ່ອງ ຖືວ່າການປູກກາເຟຄືວ່າເປັນອາຊີບຫຼັກ ແລະກໍເປັນເມືອງກະສິກຳທາງການຜະລິດ ບໍ່ວ່າຈະເປັນກາເຟ ຫຼືວ່າພືດຜັກຕ່າງໆ ເພາະວ່າເມືອງປາກຊ່ອງກໍເປັນເມືອງດິນດຳນ້ຳຊຸ່ມ ເປັນພູເຂົາໄຟ ດິນພູເຂົາໄຟ ດິນພູເຂົາໄຟ ແລ້ວມັນຈະງາມເນາະ ບໍ່ວ່າຈະປູກຫຍັງກະຈະຂຶ້ນ ສຳລັບເມືອງປາກຊ່ອງ. ອັນນີ້ຄືສວນກາເຟ ອັນນີ້ໝາກກາເຟ. ປັດຈຸບັນນີ້ເພິ່ນຈ້າງຄົນງານເກັບກະໂລ 3,000 ກີບເນາະ. ຖ້າວ່າຜູ້ໃດຕ້ອງການມາເກັບກະມາເນາະ ຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ. ອັນນີ້ກໍຄືຊິພາເລາະເບິ່ງສວນ FC ຕິດຕາມເບິ່ງນຳກັນ. ເປັນມັດ ເປັນມັດ ຖ້າວ່າມັນສຸກແລ້ວມັນກໍຈະງາມກວ່ານີ້ ມັນຈະແດງເຫຼືອງ ແດງເຕັມກົກເລີຍ ທົ່ວກົກ. ແຕ່ວ່າຊ່ວງນີ້ກໍກຳລັງ ແຕ່ວ່າຢູ່ສຳລັບກາເຟແລ້ວມັນຈະສຸກເປັນສາຍ ອັນນີ້ຄືສາຍດ້ານໃຫຍ່ ຍັງບໍ່ສຸກ ແຕ່ວ່າຖ້າວ່າເປັນສາຍຫຼັກ 5 ຫຼືວ່າຢູ່ຕົວເມືອງປາກຊ່ອງແລ້ວສຸກແລ້ວ ເພິ່ນກຳລັງເລີ່ມເກັບກ່ຽວ. ເນາະ ສຳລັບຄລິບນີ້ກະຊິຈົບພຽງເທົ່ານີ້ເນາະ. ຖ້າວ່າກາເຟສຸກແລ້ວກະຊິຖ່າຍໃຫ້ FC ເບິ່ງຕື່ມອີກເທື່ອໜຶ່ງ. ສຳລັບຄລິບນີ້ກະຈົບພຽງສ່ຳນີ້ເນາະ. ຂໍຂອບໃຈເນາະ ຜູ້ໃດທີ່ຕິດຕາມຊ່ອງຢູທູບເນາະ.